ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບຫົວຂໍ້ນີ້ ຂ້າພະເຈົ້າຂໍແລກປ່ຽນກັບບັນດາທ່ານກ່ຽວກັບການອະນຸລັກ ແລະ ການບໍລິຫານຈັດການພື້ນທີ່ປ່າໄມ້ ຫຼືວ່າການບໍລິຫານຈັດການຊັບພະຍາກອນທຳມະຊາດຂອງບ້ານເຮົາ. ເວລານີ້ຂ້າພະເຈົ້າຮູ້ສຶກວ່າພາກລັດເຮົານັ້ນກຳລັງມີຄວາມສັບສົນວຸ່ນວາຍໃນໂຕຂອງໂຕເອງຢ່າງສູງ ທ່ານຜູ້ຊົມ, ໂດຍສະເພາະແມ່ນກ່ຽວກັບແນວທາງໃນການບໍລິຫານຈັດການຊັບພະຍາກອນທຳມະຊາດຂອງປະເທດ ວ່າຕົກລົງແລ້ວເລື່ອງການຄຸ້ມຄອງຊັບພະຍາກອນທຳມະຊາດຂອງປະເທດເຮົານັ້ນ ພວກເຮົາຊິໄປທາງໃດ ຫຼືວ່າຊິເອົາແບບໃດກັນແທ້? ເປັນຫຍັງຂ້າພະເຈົ້າຈຶ່ງຍົກຫົວຂໍ້ນີ້ຂຶ້ນມາສົນທະນາກັບບັນດາທ່ານຜູ້ຊົມ? ເຫດຜົນສ່ວນໜຶ່ງກໍສືບເນື່ອງມາຈາກການກຳນົດກິດຈະກຳສອງຢ່າງທີ່ສວນທາງກັນ ໂດຍການຂຽນບົດໃນຄົນຄົນດຽວກັນ. ດ້ານໜຶ່ງມັນກໍຍັງເປັນການຂັດກັບວິໄສທັດການພັດທະນາເສດຖະກິດແບບສີຂຽວ ແລະ ຍືນຍົງຂອງລັດຖະບານນຳອີກດ້ວຍ. ດັ່ງທີ່ບັນດາທ່ານໄດ້ປາກົດເຫັນ ຫຼືວ່າໄດ້ບໍລິໂພກຂໍ້ມູນຂ່າວສານຜ່ານໂລກໂຊຊຽວມີເດຍແລ້ວວ່າ ພາກລັດເຮົານັ້ນໄດ້ມີການຂໍກູ້ຢືມເງິນຈາກທະນາຄານ ADB ທັງນີ້ກໍເພື່ອນຳມາຟື້ນຟູ ແລະ ໃຊ້ເຂົ້າໃນການອະນຸລັກຮັກສາປ່າໄມ້ ຫຼືວ່າອະນຸລັກຮັກສາຊັບພະຍາກອນທຳມະຊາດ. ໂດຍພາກລັດເອງກໍໄດ້ມີເປົ້າໝາຍເພີ່ມເນື້ອທີ່ປົກຄຸມຂອງປ່າໄມ້ໃນຂອບເຂດທົ່ວປະເທດນັ້ນໃຫ້ໄດ້ສູງເຖິງ ຫຼືວ່າສູງກວ່າ 65%. ແຕ່ການກະທຳອີກຟາກໜຶ່ງຂອງພາກລັດເຮົານັ້ນ ກັບສະເໜີສະພາຂໍປ່ຽນພື້ນທີ່ປ່າໄມ້ ບໍ່ວ່າຈະເປັນພື້ນທີ່ປ່າສະຫງວນແຫ່ງຊາດ, ພື້ນທີ່ປ່າຜະລິດ ແລະ ປ່າປ້ອງກັນຊາດ ມາເປັນກິດຈະກຳ ຫຼືວ່າມາຂຸດຄົ້ນ ແລະ ປຸງແຕ່ງແຮ່ທາດແທນ. ແນ່ນອນ ບັນດາກິດຈະກຳເຫຼົ່ານີ້ ປ່າໄມ້ຈະຕ້ອງຖືກທຳລາຍຢ່າງຫຼີກລ່ຽງບໍ່ໄດ້ ແລະ ມັນກໍສວນທາງກັນກັບຈຸດປະສົງການຂໍກູ້ຢືມເງິນຈາກທະນາຄານ ADB ເພື່ອມານຳໃຊ້ຟື້ນຟູ ແລະ ຮັກສາປ່າໄມ້. ເພາະພາກໜຶ່ງນັ້ນພັດມີກິດຈະກຳສົ່ງເສີມການທຳລາຍປ່າໄມ້ຢ່າງຊັດເຈນ. ເມື່ອສອງກິດຈະກຳທີ່ຖືກກຳນົດຂຶ້ນນັ້ນມັນຂັດກັນແບບນີ້ແລ້ວ, ພາກລັດເຮົາຈະເລືອກເອົາທາງໃດ? ລັດຕ້ອງໄດ້ເລືອກເອົາບໍ່ທາງໃດກໍທາງໜຶ່ງ. ມັນເປັນໄປບໍ່ໄດ້ທີ່ຈະຕ້ອງເຮັດພ້ອມກັນ ຫຼືວ່າເຮັດກິດຈະກຳທັງສອງນັ້ນໄປພ້ອມໆກັນ. ແລ້ວທ່ານຜູ້ຊົມເດ ມີຄວາມຄິດເຫັນແນວໃດ? ພວກເຮົາສາມາດແລກປ່ຽນຄວາມຄິດຄວາມເຫັນນຳກັນໄດ້ກ່ຽວກັບເລື່ອງດັ່ງກ່າວນີ້. ອັນນັ້ນຄືສິ່ງທີ່ຂ້າພະເຈົ້າໄດ້ນຳມາແລກປ່ຽນກັບບັນດາທ່ານຜູ້ຊົມໃນວິດີໂອນີ້ ທ່ານຜູ້ຊົມ, ໂດຍສະເພາະແມ່ນການອະນຸລັກຮັກສາ ແລະ ການຂຸດຄົ້ນແຮ່ທາດ, ເຊິ່ງສອງກິດຈະກຳນີ້ມັນສວນທາງກັນຢ່າງຊັດເຈນ ທ່ານຜູ້ຊົມ. ສະບາຍດີ.